ຈະໄປທີ່ໄຫນດີ. ສະຫວັດດີຈ້າພີ່ນ້ອງຈ້າ ຍັງຢູ່ບ້ານອຳມາລານະຄະ ກັບບ່າວວົງ. ເຮົາຊິຖ້າເມືອພ້ອມກັນ ຊິເມືອຈັກໂມງເຮີ້ຍ? ສະບາຍດີພີ່ນ້ອງ. ເຮົາຊິເມືອຈັກໂມງ? ເຮົານະສາຍເດີນນະ ສາຍເດີນທາງ. ເຮົາຊິເມືອຈັກໂມງ? ມັນ 6 ໂມງ. 6 ໂມງເນາະ ໂອເຄ 6 ໂມງເຮົາຈະກັບນະຄະ. ແລ້ວໜຶ້ງບັກອຶກິນ ບັກອຶສຸກເຮົາຈັ່ງເມືອເຮີ້ຍ. ເອົາປາຂຶ້ນມາປີ້ງກິນ. ຄົນຢູ່ບ້ານໄກເນາະ. ຄົນບ້ານໄກຄືເຮົາ. ຄົນບ້ານກຳລັງໜຶ້ງດັງໄຟ ວ່າອຳມາລາໄປເອົາແຫຊິມາຕຶກປາຂຶ້ນມາເບິ່ງປາເພິ່ນ ປານິນໂຕໃຫຍ່ມາປີ້ງ ປີ້ງທາປາແດກພີ່ນ້ອງ. ໝາກອຶໝາກສຸດທ້າຍແລ້ວຈ້າ ໝາກສຸດທ້າຍຂອງນາງເຮົາກະປິດແລ້ວຈ້າ. ມັນໄປຮື້ເຄືອມາແລ້ວກັບບ່າວວົງກິນ. ວັນນີ້ກໍມານີ້ເກາະເນາະ ຍັງເຮັດວຽກເຈົ້າຂອງເຮືອນ. ເຮັດບ່ອນລ້ຽງຫອຍເຊີຣີກໍບໍ່ມີ. ບ້ານເຈົ້າຫອຍເຊີຣີຫຼາຍຢູ່? ບໍ່ໄດ້ອຶດ. ຫຼາຍບໍ່? ຫຼາຍແຮງບໍ່? ຫຼາຍແບບຫຼາຍ. ເອີ ຢູ່ນະ ອັນກະດອກໄມ້ຄືຍັງຫອຍເຊີຣີ ຊິເອົາໄປປ່ອຍ. ຊິເອົາໄປປ່ອຍ. ຖາມດອກໄມ້ກ່ອນ ຊິເຮັດບ່ອນເຮັດອ້ອມທາງນ້ຳ ເຮັດແຍງກັນທາງນ້ຳໄຫຼ ຂ້ອຍຊິປ່ອຍຢູ່ໜອງຂ້າງເທິງເຮືອນຂ້ອຍເດ້. ຂ້ອຍຊິລ້ຽງຫອຍເຊີຣີ. ບໍ່ແມ່ນວ່າລ້ຽງຢູ່ດອກ ຂ້ອຍຊິລ້ຽງໄປໃຫ້ອາຫານປາໝູຫັ້ນເດ້ ໝູນວຽນ ຈັ່ງບໍ່ໄດ້ຊື້ອາຫານ. ເພາະປາໝູມັນມັກກິນຫອຍເຊີຣີ ມັນຊິກິນຫອຍເຊີຣີເປັນຫຼັກ. ເຮົາກໍລົດໂຕມັນນີ້ ກິນທັງປາທັງເປືອກມັນຕິ. ທຸບໆ ແລ້ວກໍໂຍນລົງໃຫ້ມັນ. ແຕ່ວ່າເຮົາກໍຊິທຸບໂຍນລົງໃຫ້ມັນນະພີ່ນ້ອງ. ຈ້າ ອຳມາລາກຳລັງໄປ. ລ່າສຸດໃສ່ບ່າວວົງນະຈ້າ ເຮົາຈະມາຫັ່ນໝາກອຶພີ່ນ້ອງ. ເບິ່ງໃນສີມັນນະ ເປັນຕາມັນ ເປັນຕາມັນ ມັນຕາແຊບ. ເອົາອຳມາລາປູກດົກໆ ພີ່ນ້ອງ ດົກແທ້ດົກວ່າ ດົກແຕ່ດຽວເນາະ. ແສງສະທ້ອນ. ເສຍດາຍເມື່ອວານເມືອກາງຄືນ ບໍ່ໄດ້ເອົາເຟືອງເມືອຊ້ຳ. ເຈົ້າເຄີຍກິນປີ້ງໃນໝາກອຶຢູ່? ຍັງນ້ອຍນະຂ້ອຍນະ. ຄັນໄດ້ໝາກອຶມາແລ້ວ ພໍ່ແມ່ໄດ້ໝາກອຶມານີ້ ເຫຼົາໄມ້ແລ້ວ ເຫຼົາໄມ້ສຽບ ສຽບ ສຽບ ພີ່ນ້ອງ. ໃຜເຄີຍກິນ ສຽບໃນໝາກອຶ ເຫຼົາໄມ້ສຽບ ສຽບ ແລ້ວກໍໄປຍ່າງ ຍ່າງໃນໝາກອຶກິນ ແຊບເສີຍ. ຕາຊິມັນ. ສີເປັນຕາແຊບ ນີ້ ສີເຍອະໆ. ອຳມາລາໄປເອົາແຫມາຕຶກປາ. ຂອບຄຸນກຳລັງເກັບດອກກະຈຽວ. ນາຍມັນຕື່ມ ມັນຕາປີ້ງແຊບແທ້ບໍ່? ຕົບອຳມາລາດ້ວຍຍັງຂາດໝໍ້ໜຶ້ງເຂົ້ານະຄະ ຢ່າລືມນະຄະ FC ໝໍ້ໜຶ້ງເຂົ້າກັບໝໍ້ກັບຫວດ. ມານຳສາວໄທເໜືອ ສາວໄທເໜືອ ສາວໄທເໜືອຈ້າ ຜ້າຖົງໃສ່ເສື້ອສາວເອື້ອ ເຮົາຈະໄປແອ່ວເໜືອ ເຮົາຈະໄປຂຶ້ນພູບ້ານບ່າວວົງ ພຸ້ນແຫຼະ FC ເມືອພຸ້ນແຫຼະ ອຳມາລາໄປຫາບ່າວສຸກມາພຸ້ນແຫຼະ ຈັກໄປຫຼິ້ນໜ້ອຍເນາະ ຫຼິ້ນແກ້ງໂດນນີ້ກໍໄດ້ ມັນຈະໄກ ຢາກໄປດູ ເຮົາກຳລັງຈະໜຶ້ງໝາກອຶນະຄະ ເອົາເຂົ້າລົງກ່ອນ ເອົາໝາກອຶຢູ່ເທິງເຮີ້ຍ ໜຶ້ງໃສ່ກັນໂລດ ເປັນຫຍັງຢູ່ໜຶ້ງໃສ່ກັນນະ? ໂອ້ຍ ອີ່ຫຍັງ ຊິກິນໄດ້ບໍ່? ເວົ້າແລ້ວກໍໄດ້ ເວົ້າແລ້ວເຈົ້ານະເຖົ້າແລ້ວຊະ ເຄີຍຕຶກແຫມາຕັ້ງແຕ່ອາຍຸ 13 14 ປີຫຼັງ ມັນກໍເຖົ້າແລ້ວເນາະເຮີ້ຍ ແມ່ນ 30 ແລ້ວບໍ່? ກໍບໍ່ຕຶກອີກເລີຍ. ບໍ່ຫວ່ານກ່ອນບໍ່ຫົວອາຫານ? ບໍ່ຫວ່ານກໍໄດ້ ນ້ຳມັນບໍ່ໄດ້ກວ້າງເຮີ້ຍ ບໍ່ຫວ່ານກໍຊ່າງ ປາມັນຕື້ນ ລອງເບິ່ງກ່ອນ ເອົາເລັວໆໆໆ. ປາຄັບ ຂ້ອຍຊິຕາຍບໍ່ຈັກ. ແຫນ້ອຍບໍ່? ບໍ່ຫວ່ານຫົວອາຫານນັ້ນ ຫວ່ານແຫ່ງປາມາລວມກັນແຫ່ງກະຫຼາຍ. ປານ້ອຍຢູ່ເນາະ. ປານີ້ຕາຍນີ້. ບໍ່ຕາຍດອກ ປົດລົງຄືເກົ່າ ເອົາລອງ ລອງ ບ່ອນໃດມັນບໍ່ຫຼາຍກໍຕຶກ. ບໍ່ໄດ້ບໍ່ນີ້ບໍ່? ແລ້ວແຕ່ແຫຼະ ເຈົ້າກໍເບິ່ງເອົາຕິ ເຈົ້າເປັນ ຢ່າເຜົາຖ່າຍ. ຫ້ວຍ ບໍ່ແລ້ວ ຢາກເອົາເມຍໃຫ້ ລ້ຽງເມຍກຸ້ມ ບໍ່ຕຶກແຫບໍ່ເປັນນີ້ນະ ເລັວໆ ເລັວໆ ລໍລຸ້ນຢູ່ນີ້ນະ ຈະໄດ້ຈັກໂຕ. ເຮົາຕຶກ ຄັນເຮົາໃຫ້ອາຫານແລ້ວ ປານ້ອຍມັນຊິມາລວມກັນ ແລ້ວມັນຊິນີ້ຫຼາຍ ເຮີ້ຍ ຕຶກບ່ອນນີ້ແຫຼະ ປາບໍ່ລວມກັນນີ້ ນີ້ເຫັນບໍ່ ມັນບວດແລ້ວນີ້ນະ. ບໍ່ໄດ້ດອກ ພີ່ ປາມັນກິນອາຫານຢູ່ທາງພີ້. ຊິໄດ້ກິນບໍ່ນໍ? ອຸດສ່າຖ່າຍຄລິບຊັອດແລ້ວຖ່າຍຢູ່. ຢ່າຟ້າວຖ່າຍແມ່. ປະຊິອາຍເຮັດຫຍັງຫັ້ນນະ ຄວາມຈິງວ່າຊິອາຍເຮັດຫຍັງ? ເຮີ້ຍ ຈັບແຫບໍ່ເປັນເຮີ້ຍ ລ່າສຸດມຶງສອນດູ. ລືມແລ້ວ. ໄທເມືອງມາແລ້ວກໍລືມວ່າຕຶກຫອກຕຶກແຫ ຊວນຂຶ້ນແບບນີ້ ນີ້ບໍ່? ກາງມັນໂລດ ມັນຈັ່ງວ່າ ຊວນອັນນັ້ນແຫຼະ ຈະເອົາຂຶ້ນອີກທົບໜຶ່ງບັດນີ້ເດ້. ແອນ້ອຍພໍດີງາມແທ້ເນາະ. ນີ້ໄດ້ຕໍ່ບັດນີ້ນະ. ຈັບຂຶ້ນອີກ ອັນນີ້ຈັງຫວະໜຶ່ງ ຈັບເປັນຢູ່ວະ. ໄດ້ ເອົາໄດ້ຊິຫວ່ານເປັດເດ້. ບໍລິຫານຫ້ວຍໃນຫ້ອງເລີຍ. ມັນຕຶກໃນຫ້ອງ ຕຶກໃນບ່ອນມັນ. ແຫນ້ອງຄຳ ພີ່ນ້ອງ ແຫນ້ອງຄຳ ມັນຊິບໍ່ດຶງປານ້ອຍນາງຈົນບັດຕາຍເບິດ. ເຈົ້າບໍ່ຕ້ອງຂວ້າງແຮງດອກ ນ້ຳສະມັນນ້ອຍ. ເຂີນກໍພໍເຂີນ ຊິໄດ້ຢູ່ບໍ່ເນາະ? ເອົາເວລາໂຊສີມື. ມາໂຊສີມື. ໃຜຊິຕຶກເປັນສອງຄົນນີ້. ກິນຕ້ອງໃຫ້ຂ້ອຍຕຶກນີ້ ໄປຫ້ອງໃຫ້ເປັນຢູ່. ມັນບໍ່ມາດອກ ເພາະວ່າບໍ່ໄດ້ດອກ. ໄດ້ ປາມັນວົນຢູ່ພື້ນ ປາມັນຫຼາຍ. ຕຶກຕອນຫວ່ານແຫນະ ມັນປານ້ອຍມັນຊິຫຼາຍ ເຕັງວ່າ ຢ້ານປານ້ອຍຫຼາຍ ປານ້ອຍຖືກຫຼາຍ ຢ້ານມັນຕາຍ. ລອງເບິ່ງກ່ອນ ລອງເບິ່ງດູ ເອົາເປັນບໍ່ເນາະ. ສອງເຖົ້າມັນກຳລັງຊິຕຶກແຫ. ແຕ່ລະຄົນບໍ່ເຄີຍຕຶກແຫ ຄົນຢູ່ໃນເມືອງ. ນານໆທີມັນກໍລືມ ເຮົາບໍ່ໄດ້ຫາກິນອັນນີ້ເນາະ. ລະຫວ່າງບ່າວວົງກັບອຳມາລາ ໃຄຈະຕຶກແຫໄດ້ປາກ່ອນກັນ. ເອົາມົນສ່ຳໜຶ່ງມັນກໍຖືກແລ້ວ. ໂອ້ຍ ເອົາຂຶ້ນສູງໂພດ ສູງໂພດ ມັນເກາະຍາກ. ໂອ້ຍ ເຂັມຂັດເພັດແລ້ວຊິຕົກຊະ. ເອົາລະດັບອຳມາລາ ບໍ່ໃສ່ຂອງແທ້ຂອງປອມໄດ໋. ເອົາຄ່ອຍໆໄວ້ ມັນນ້ຳບໍ່ໄດ້ກວ້າງ. ສ່ຳໜຶ່ງກໍຖືກແຫຼະ. ໜຶ່ງ ສອງ ສາມ ລົງ. ນີ້ມັນກະມົນແລ້ວ ມັນແຫນ້ອຍ. ພຽງສ່ຳໜຶ່ງກະມົນແຫຼະ. ບໍ່ຫວ່ານກະຊ່າງ ປາມັນຫຼາຍຢູ່ແລ້ວ. ຫວ່ານນັ້ນ ປານ້ອຍມັນຊິມາລວມຫຼາຍໂພດ. ປານ້ອຍມັນຊິມາລວມຫຼາຍໂພດ. ປານ້ອຍກໍຄືເຮົາຈອບມັນ. ນັ້ນແຫຼະ ຈັ່ງວ່າ ປາມັນຊິຕາຍເບິດ. ສຽບສັ້ນລົງເລີຍ. ມັນບໍ່ມີເຜົາຄືເກົ່າແລ້ວ. ດຽວວ່າດີ ໄດ້ແລ້ວ ໂຕໜຶ່ງເອົາມາປີ້ງ ເອົາແນວມາໃສ່ ແນວມາໃສ່ ຫາວ່າບໍ່ໃຫ້ມີເຜົາກໍມີຫັ້ນແຫຼະ. ນີ້ພໍດີປີ້ງທັບປາແດກ ເອົາປາຂຶ້ນມາປີ້ງ ພໍດີປີ້ງເລີຍເຮີ້ຍ. ໂອ້ຍ ປານາຊິບາດເບິດນະ. ບໍ່ບາດ ແປັບດຽວໜຶ່ງ. ປານ້ອຍ ອັນເດ ໂຄລົງກັບໂຄ. ອັນນີ້ມັນຄືປາທັບທິມນະຄະ. ນີ້ປານິນ ອັນນີ້ນະ ເບິດສ່ຳນີ້ແຫຼະ ອັນນີ້. ໂອ້ ແຕ່ມັນຊິໃຫຍ່ກວ່ານີ້ ໄປຄົວເບິ່ງໄຂ່ແລ້ວນີ້ນະ. ເພິ່ນກໍບອກວ່າປານິນໝັນ ປານິນໝັນນະ ຕົວະຂາຍນີ້ນະ. ບໍ່ໄດ້ໃຫຍ່ໃດ ແລ້ວລະໄຂ່ເລີຍນະ. ພວກຕົວະຂາຍປານິນທຳມະຊາດນີ້ ຕົວປຸ້ມໆນີ້ນະ. ໄຂ່ເດີ. ເອີ ໄຂ່ແລ້ວ ເຜີໆເອົາໄປຄົວເບິ່ງນະ. ແມ່ນຕາຍເດີ. ບໍ່ຕາຍ ມັນບໍ່ໄດ້ຕາຍງ່າຍປານນັ້ນ. ປີ້ງປານິນ ປາຢູ່ໜອງຂ້ອຍໃຫຍ່ກວ່ານີ້. ມາລອບໜ້າໄປກິນປາ. ຊາວເໜືອ ຊາວເໜືອຊິຕຶກແຫ ອັນ ໜຶ່ງ ສອງ ສາມ ແປດ. ມອງໄດ້ແດດ. ບໍ່ໄດ້ກະລົດນາ ມັນຫາກຊິຖືກ ປາມັນວົນຢູ່. ເອີ ແຫນ້ອຍພໍດີມົນງາມ. ບອກເພິ່ນວ່າຖ້າບໍ່ ມາຫາເງິນໃຫ້ເນາະ. ຕິວ ໂອ້ຍ ບໍ່ເຂົ້າ ຕົວດຽວຫັ້ນລະ. ແຫອັນເຜົານ້ອຍຫຼືເປົ່າ ຕົວໃຫຍ່ມັນຖືກ ເອົາຕ້ອງອີກບາດໜຶ່ງພີ່ນ້ອງ ບໍ່ໄດ້ແລ້ວກໍແລ້ວ. ເອີຍ ຜູ້ສາວນັ້ນ ຜູ້ສາວບ້ານ ຜູ້ສາວໄອ້ທາງເໜືອໃດ໋. ເອີ ສາວສຸດເໜືອ ສາວເໜືອ ຊຽງລາຍ ກັບຊຽງຮາຍ ຕົກເນາະ. ຊິໂດດລົງໄປເອົາປາບໍ່ເຮີ້ຍ? ຟ້າມາຕຶມໆເລີຍເນາະ ເອີຍ ຄ່ຳມາ ຊິພາກັນເມືອກັບບ່າວວົງນະ. ອີ້ວ ນີ້ໄງ ພໍປີ້ງແລ້ວ ພໍດີເລີຍ ສາມຕົວ ຄົນລະຕົວພໍ. ສວຍໆ ປາທັບທິມ. ເຈົ້າຕົວນ້ອຍແທ້. ປູລ້ຽງຕັ້ງຫຼາຍປີຫຼາຍເດືອນພີ່ນ້ອງ ມັນກໍໄດ້ສ່ຳນີ້. ພໍດີສ່ຳນີ້ ພໍດີນີ້ ພໍດີປີ້ງກັບປາແດກ. ພໍບໍ່? ເອົາເບິດບໍ່? ເອົາເບິດເນາະ. ຊອກເກັດແລ້ວປີ້ງທາປາແດກເນາະ. ມັນແຂງແຮງໄດ້ປາ. ເອົາປາຂຶ້ນມາກິນແລ້ວຈ້າ. ແບັດເບິດກໍຈະໝົດແລ້ວຈ້າ. ໄປຈ້າ ກໍຈະໄປຄົວ. ຝາກບັນຍາກາດໄວ້ສ່ຳນີ້ນະຈ້າ. ຕິດຕາມຕໍ່ຄລິບໜ້ານະຈ້າ. ກໍຈະຄົວປາປີ້ງທາປາແດກ.